ຕອນນີ້ບ່າວຫຼັ່ງເດີນທາງຂຶ້ນມາທາງດອຍເນາະ, ລະຫວ່າງທາງມາເຫັນບ້ານຮ້າງ. ປາໂທ້ ເມື່ອກີ້ບ່າວຫຼັ່ງຂີ່ລົດມານີ້ ຂົນໜາວແຕກນະ ຕົກໃຈເນາະ ເປັນຕາຢ້ານ. ເປັນບ້ານຮ້າງເຮືອນຫຼັງດຽວ ຕັ້ງຢູ່ກາງປ່າກາງດອຍ. ເຊິ່ງວ່າຕອນນີ້ບ່າວຫຼັ່ງວ່າຈະໄປທາງລັດນະ ຈະໃຊ້ເສັ້ນທາງນີ້ ເພາະວ່າເສັ້ນທາງນີ້ເປັນເສັ້ນທາງລັດເນາະ ລະຫວ່າງເມືອງຮຸນໄປຫາເມືອງແບງ. ເສັ້ນທາງນີ້ບໍ່ເຄີຍມາຈັກເທື່ອ ຄັ້ງແລກນະມາ ຢູ່ກາງປ່າດົງດິບແບບນີ້ເລີຍ ຈອມພູໄປນະ ສັນຍານມືຖືກໍບໍ່ມີນະ. ໂອ້ ເບິ່ງເນາະ ບັນຍາກາດດີ ຍັງດີທີ່ວ່າມາຕອນສວຍ ຖ້າວ່າມາຕອນຄ່ຳນີ້ ໂອ້ ຢ້ານເດ້ ເຮືອນຮ້າງນີ້. ຫຼືວ່າໃຜໃຈເດັດເນາະ ມື້ຄ່ຳມື້ຄືນມາແວະນອນເບິ່ງ ລອງເບິ່ງ ຈະເປັນຈັ່ງໃດ. ອັນນີ້ເປັນຕອນສວຍເນາະ ກໍຍັງແຄ້ນ ແຕ່ກໍຍັງຢ້ານໜ້ອຍໜຶ່ງ ບໍ່ກ້າໄປມໍ່. ບ້ານຮ້າງກາງປ່າເນາະ ພໍ່ແມ່ພີ່ນ້ອງເບິ່ງເນາະ ບັນຍາກາດ ໂອ້ ລອງຟັງສຽງເບິ່ງ ເຫັນບໍ່ ມິດຈີ່ຫຼີເລີຍ ມີເຮືອນຫຼັງດຽວ. ໄປເບິ່ງມໍ່ໆກັນ ດຽວຈະພາ FC ພໍ່ແມ່ພີ່ນ້ອງເຂົ້າໄປເບິ່ງໃກ້ໆ ເປັນຈັ່ງໃດ. ຄັ້ງແລກໃນຊີວິດທີ່ວ່າເດີນທາງມາເຫັນບ້ານຮ້າງກາງປ່າ. ວັງເວງຂະໜາດໃດບໍ່ເນາະ. ໂອ້ ບ່າວຫຼັ່ງໄດ້ຍິນສຽງ ໄດ້ຍິນສຽງໃນເຮືອນ ບໍ່ຢູ່ແລ້ວ. ໂອ້ຍ ກີ້ບ່າວຫຼັ່ງໄດ້ຍິນສຽງແບບ ໄດ້ຍິນສຽງມັນມີເຄື່ອງຕົກນະ ເຄື່ອງຕົກຢູ່ກາງເຮືອນ ແລ່ນເລີຍເນາະ ບໍ່ຢູ່ແລ້ວບັດນີ້. ບໍ່ມີຄົນແຕ່ວ່າໄດ້ຍິນສຽງຕົກ. ດຽວບ່າວຫຼັ່ງຈະປິດກ້ອງຂີ່ລົດກ່ອນ.